ເອົາ ກໍສະບາຍດີທ່ານຜູ້ຊົມທຸກຄົນເນາະ. ມື້ນີ້ເຮົາກໍຊິໄດ້ມາມອບເງິນໃຫ້ອ້າຍແໝ່ມຜູ້ຕົກທຸກໄຮ້ເນາະທຸກຄົນ. ອັນນີ້ກໍແມ່ນນ້ຳຈິດນ້ຳໃຈຂອງຜູ້ໃຈບຸນເພິ່ນທີ່ໄດ້ລະດົມທຶນກັນຊ່ວຍເຫຼືອບ່າວແໝ່ມເນາະທຸກຄົນເນາະ. ອັນນີ້ກໍຄືລາຍຊື່ຜູ້ທີ່ມີນ້ຳຈິດນ້ຳໃຈຊ່ວຍເຫຼືອເນາະ. ໜຶ່ງນີ້ນາງລິນລີ ໄດ້ມີນ້ຳຈິດນ້ຳໃຈ 1 ລ້ານກີບເນາະ ທີ່ໄດ້ຊ່ວຍເຫຼືອຄ່າຢົງຄ່າຢາອ້າຍແໝ່ມ ກໍຂໍຂອບມຸກຂອບໃຈເດີ. ຜູ້ທີສອງນີ້ ທ້າວບິກກັບແພນຕາ ມີນ້ຳຈິດນ້ຳໃຈກະ 200,000 ກີບເນາະທຸກຄົນ. ແລະກະນາງບຸດ ແມ່ນໄດ້ມີນ້ຳຈິດນ້ຳໃຈ 300,000 ກີບເນາະ. ແລະກະທ້າວເປັບຊີ ກະໄດ້ມີນ້ຳຈິດນ້ຳໃຈ 300,000 ກີບຄືກັນ. ແລະກະຕໍ່ມາກະນາງໄກ່ແກ້ວ ກະແມ່ນໄດ້ມີນ້ຳຈິດນ້ຳໃຈ 300,000 ກີບເນາະທຸກຄົນ. ແລະກະຜູ້ສຸດທ້າຍແມ່ນນາງແຄດຕີ້ ກະແມ່ນໄດ້ມີນ້ຳຈິດນ້ຳໃຈ 300,000 ກີບເນາະທຸກຄົນ. ແລະເງິນທັງໝົດນີ້ກະເປັນຈຳນວນເງິນ 2,400,000 ກີບເນາະທຸກຄົນ ທີ່ໄດ້ມາມອບໃຫ້ອ້າຍແໝ່ມເດີ. ແມ່ນຂ້ອຍກໍມາມອບທຸງມືໃຫ້ລາວເລີຍເດີ ນີ້ເດີ. ຂອບໃຈເດີ. ເອົາ ຂອບໃຈຫຼາຍໆ ຂໍໃຫ້ລ່ຳໃຫ້ລວຍ. ຂ້ອຍກະບໍ່ມີຫຍັງຊ່ອຍແລ້ວເນາະ ຂ້ອຍກະມີແຕ່ເປັນສະພານບຸນໃຫ້ແລ້ວ ຂ້ອຍໄດ້. ນາງເອີຍ ມາຕົກຫາເງິນຫາທອງ ມາຫາຊ່ວຍເຫຼືອຫຼານກໍດີ ໃຫ້ມາໂຕສຸກກາຍສຸກໃຈເດີ ໃຫ້ໄດ້ເງິນໄດ້ທອງມາຫຼາຍໆ ໃຫ້ຫຼັ່ງໄຫຼໄຫຼຍ້ອຍມາເດີ ຄົນເຈັບໃຫ້ຢູ່ດີມີແຮງ ນາງເດີ. ມີແຕ່ວ່າຂອບໃຈຫຼາຍໆນຳທຸກຄົນເນາະ ຂ້ອຍກໍຂອບໃຈແທນລາວຄືກັນເນາະ ທີ່ມີຈິດໃຈໃສ່ເມດຕາກັບເຈົ້າ ກໍຜູ້ໃດຂາຍຄ້າການຂາຍກໍຂໍໃຫ້ຄ້າໄດ້ຂາຍໝານເນາະ ຂໍໃຫ້ລູກຄ້າເຕັມຮ້ານເດີ ຂໍໃຫ້ເຈົ້າສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍ ເຮັດຫຍັງກໍຂໍໃຫ້ເຮັງໃຫ້ປັງທຸກຄົນຫັ້ນແຫຼະ.